ຖ້ວມແລ້ວນະຄອນຫຼວງວຽງຈັນ, ເຊິ່ງນ້ຳທີ່ຖ້ວມນີ້ກໍແມ່ນນ້ຳຂອງທີ່ມີປະລິມານເພີ່ມຂຶ້ນເລື້ອຍໆ. ນີ້ກໍແມ່ນວັດຊຽງຂວັນ ເມືອງຫາດຊາຍຟອງເນາະ. ນີ້ແມ່ນພາບມຸມສູງ ເຫັນວ່າສະພາບນ້ຳໄດ້ໄຫຼເຂົ້າໃນຫຼາຍໆພື້ນທີ່ ໂດຍສະເພາະພື້ນທີ່ທີ່ຢູ່ໃກ້ແຄມນ້ຳຂອງ ນັບຕັ້ງແຕ່ເມືອງສັງທອງ, ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງສີສັດຕະນາກ ແລະ ເມືອງຫາດຊາຍຟອງ. ເຫັນວ່າລະດັບນ້ຳເພີ່ມຂຶ້ນເລື້ອຍໆເນາະ. ເຮືອນຊານບ້ານຊ່ອງ ຮົ້ວສວນ